ເຮລໂລ ກາຍ ສະບາຍດີເນາະ. ສຳລັບຄລິບນີ້ ຂ້າພະເຈົ້າຊິມາແນະນຳວິທີການໃຊ້ເຄື່ອງມື MT5 ເນາະ, ລວມຕັ້ງແຕ່ລັອກອິນ MT5 ໃຊ້ເຄື່ອງມືເນາະ, ເປີດປິດອໍເດີຈັ່ງໃດເນາະ. ເຊິ່ງວ່າສຳລັບຄລິບນີ້ເຮົາຊິມາແນະນຳທັງເບິດ. ເພື່ອເປັນການບໍ່ເສຍເວລາເນາະ, ອັນດັບແລກເລີຍກໍຄືໃຫ້ເຮົາເຂົ້າໄປທີ່ຫຼັງບ້ານໂບຣກເກີກ່ອນເນາະ, ເຊິ່ງວ່າເປັນຫຼັງບ້ານທີ່ເຮົາໄດ້ສະໝັກໄວ້ແລ້ວ. ເຊິ່ງວ່າເຮົາຈະສະໝັກໄດ້ນັ້ນ ກໍຕໍ່ເມື່ອເຮົາໄດ້ລິງຈາກເຈົ້າໜ້າທີ່ໂບຣກເກີເນາະ. ຫຼັງຈາກສະໝັກແລ້ວປຶບ ໜ້າຕ່າງກໍຈະເປັນແບບນີ້. ຂັ້ນຕອນແລກເນາະ ໃຫ້ກົດໄປທີ່ສາມຂີດ ແລ້ວກົດໄປທີ່ຄຳວ່າແອັກເຄົາ ແລ້ວກົດໄປທີ່ຄຳວ່າ MT5 ເນາະ, ແລ້ວກະກົດຄຳວ່າແອັກເຄົາຣຽວ. ຫຼັງຈາກນັ້ນມັນຈະເຂົ້າມາໜ້າບັນຊີ MT5 ເນາະ, ເຊິ່ງວ່າສຳລັບຄົນທີ່ເປັນມືໃໝ່ຈະຍັງບໍ່ທັນມີບັນຊີພວກນີ້ເທື່ອເນາະ, ເຮົາຈະຕ້ອງໄດ້ໄປໂອເພິ້ນແອັກເຄົາກ່ອນ ເຖິງຈະມີບັນຊີ MT5. ງ່າຍໆເລີຍເນາະ, ພຽງແຄ່ເຮົາກົດຄຳວ່າໂອເພິ້ນແອັກເຄົາ ທີ່ເປັນປຸ່ມສີຟ້ານີ້ເນາະ. ຫຼັງຈາກເຮົາກົດໂອເພິ້ນແອັກເຄົາແລ້ວ ມັນຈະໂຊໜ້າຂຶ້ນມາເນາະ. ສາມາດກົດໂອເພິ້ນແອັກເຄົາອີກເທື່ອໜຶ່ງໄດ້ເລີຍເນາະ, ປຸ່ມສີດຳ. ຫຼັງຈາກກົດປຶບ ມັນຈະຂຶ້ນເປັນບັນຊີແບບນີ້ຂຶ້ນມາເລີຍເນາະ, ກົດເທື່ອໜຶ່ງກໍຈະມີໜຶ່ງບັນຊີ. ແລ້ວຫຼັງຈາກນັ້ນເນາະ ທີ່ມັນມີຮູບບັນຊີແບບນີ້ແລ້ວ ເຮົາສາມາດເອົາເລກ MT5 ໂຕນີ້ ແລ້ວກໍເອົາລະຫັດຜ່ານທີ່ມັນຂຽນວ່າເທຣດດິ້ງພາສເວີດເນາະ ທີ່ເປັນຮູບກະແຈ, ເຈົ້າສາມາດກົດຮູບກະແຈແລ້ວມັນຈະໂຊລະຫັດຜ່ານຂຶ້ນມາໄດ້ເລີຍ. ແລ້ວສາມາດຄັດລອກເອົາລະຫັດຜ່ານຕົວນັ້ນ ແລະເອົາເລກ MT5 ນີ້ໄປກອກໃສ່ແອັບ MT5 ແລ້ວສາມາດເຂົ້າເທຣດໄດ້ເລີຍເນາະ. ຕົວນີ້ຈະເປັນບັນຊີແທ້ເລີຍເນາະ. ບັດນີ້ເຮົາຈື່ລະຫັດກັບເລກ MT5 ແລ້ວເນາະ, ບັດນີ້ເຮົາກັບມາເພື່ອທີ່ຈະເຂົ້າໄປແອັບ MT5 ເນາະ, ເຊິ່ງວ່າແອັບ MT5 ເຮົາຈະຕ້ອງໂຫຼດເຂົ້າມາເນາະ, ຈະເປັນແອັບຕົວນີ້. ເຂົ້າໄປເລີຍເນາະ, ແລ້ວເຮົາສັງເກດເບິ່ງທາງລຸ່ມສຸດທີ່ມັນມີຮູບຟັນເຟືອງການຕັ້ງຄ່າເນາະ, ໃຫ້ມັນຢູ່ໜ້ານີ້, ແລ້ວເຮົາກົດຮູບສີຂຽວທີ່ຂຽນວ່າບັນຊີໃໝ່, ໃຫ້ເຮົາກົດໄດ້ເລີຍ. ຫຼັງຈາກກົດແລ້ວເນາະ ໃຫ້ເຮົາເສີດຫາໂບຣກເກີທີ່ເຮົາສະໝັກແລ້ວ ກໍຄືໂບຣກເກີ WNS ເນາະ, ໃຫ້ເຮົາເສີດໄປເລີຍ. ພິມແຄ່ສາມໂຕນີ້ເນາະ ມັນກໍຈະໂຊຂຶ້ນມາເປັນໂບຣກເກີ. ແລະ ຫຼັງຈາກນັ້ນເນາະ ມັນຈະມີຄຳວ່າລົງຊື່ເຂົ້າໃຊ້, ນັ້ນກໍຄືເປັນຊ່ອງທີ່ເຮົາຄວນເອົາເລກ MT5 ໄປກອກໃສ່ເນາະ, ແລ້ວຄຳວ່າລະຫັດຜ່ານກໍຄືເທຣດດິ້ງພາສເວີດ ຕົວນັ້ນເອົາມາກອກໃສ່ສອງຊ່ອງນີ້. ຫຼັງຈາກນັ້ນມັນຈະຂຶ້ນມາໃຫ້ລົງຊື່ເຂົ້າໃຊ້ທາງລຸ່ມສຸດນີ້, ເຮົາສາມາດກົດລົງຊື່ເຂົ້າໃຊ້ ແລ້ວກໍສາມາດລັອກອິນໄດ້ເປັນອັນສຳເລັດເສັດສິ້ນເນາະ. ຫຼັງຈາກທີ່ເຮົາລັອກອິນແລ້ວເນາະ, ບັນຊີແລກທີ່ເຮົາລັອກອິນເລີຍ ກໍຄືມັນຈະໂຊຂຶ້ນມາຄັ້ງແລກນີ້ເລີຍເນາະ, ມີຊື່ ມີເລກ MT5 ເນາະ ທີ່ເຮົາໄດ້ລັອກອິນໄປແລ້ວຫວ່າງກີ້ນີ້. ບັດນີ້ຕອນຕໍ່ມາເນາະ ໃຫ້ເຮົາກົດຄຳວ່າລາຄາທີ່ເປັນຮູບລູກສອນຂຶ້ນລົງເນາະ ແລ້ວເລື່ອນເບິ່ງລຸ່ມສຸດ ເພື່ອທີ່ຈະເລືອກຄູ່ເງິນເທຣດ. ເຊິ່ງວ່າສົມມຸດວ່າຖ້າຫາກວ່າບໍ່ມີທອງຄຳເນາະ ໃຫ້ເຮົາເສີດໄດ້ເລີຍເນາະ, ມັນຈະມີຊ່ອງເສີດທາງເທິງນີ້, ເຮົາເສີດຄຳວ່າໂກເນາະ GOLD.W ເນາະ. ຄັນມັນໂຊຂຶ້ນມາປຶບ ທີ່ມັນມີໄມ້ບວກສີຂຽວ, ເຮົາສາມາດກົດໄມ້ບວກສີຂຽວເພື່ອເພີ່ມຄູ່ເງິນນັ້ນລົງມາໃນໜ້າຕ່າງນັ້ນໄດ້ ເພື່ອທີ່ຈະເຮັດໃນການເທຣດເນາະ. ແຕ່ເຊິ່ງວ່າຂອງພວກເຮົານີ້ມັນມີຕັ້ງແຕ່ແລກແລ້ວ, ເຮົາສາມາດກົດໄດ້ເລີຍເນາະ, ກໍຄືລຸ່ມສຸດນີ້ ແລ້ວມັນມີຄຳວ່າກຣາຟຂຶ້ນມາ, ໃຫ້ເຮົາກົດຄຳວ່າກຣາຟ. ຫຼັງຈາກນັ້ນມັນຈະມາໜ້າຕ່າງທີ່ເປັນເສັ້ນກຣາຟ, ເຊິ່ງວ່າສາມາດເຂົ້າເທຣດໄດ້ເລີຍເນາະ. ແລ້ວບັດນີ້ຫຼັງຈາກທີ່ເຮົາຮູ້ວິທີການຫຍັງຕ່າງໆແລ້ວ, ບັດນີ້ເຮົາມາເບິ່ງວິທີການເຂົ້າເທຣດເນາະ, ເປີດອໍເດີບາຍ ອໍເດີເຊວ ເຮັດຈັ່ງໃດເນາະ. ເຊິ່ງວ່າຂັ້ນຕອນງ່າຍໆເນາະ, ສົມມຸດວ່າເຮົາຄິດວ່າມັນຊິຂຶ້ນ, ເຮົາກໍກົດບາຍເນາະ, ເຮົາກົດໄປເລີຍ, ແລ້ວມັນຈະມີການໃຫ້ຢືນຢັນກ່ອນ ຍອມຮັບ. ແລ້ວກໍກົດບາຍເລີຍເນາະ, ກົດອີກເທື່ອໜຶ່ງ ປຶ້ມ. ຫຼັງຈາກກົດແລ້ວ ມັນຈະມີອໍເດີບາຍໂຊຂຶ້ນມາທີ່ເປັນເສັ້ນສີຟ້ານັ້ນ, ເຊິ່ງມັນໝາຍຄວາມວ່າອໍເດີເຮົາຢູ່ທີ່ຈຸດນັ້ນ. ຫຼັງຈາກທີ່ເປີດອໍເດີບາຍແລ້ວເນາະ, ບັດນີ້ເຮົາມາເບິ່ງວ່າອໍເດີເຮົາກຳລັງແລ່ນຢູ່, ອໍເດີເຮົາກຳລັງຣັນຢູ່ເນາະ. ເຊິ່ງວ່າຫຼັງຈາກທີ່ເປີດອໍເດີແລ້ວປຶບ, ເຮົາຄວນຈະມາຕັ້ງ SLTP ເນາະ. SLTP ຄືຫຍັງ? ກໍຄືການຕັດກຳໄລ ແລະ ຕັດຂາດທຶນອັດຕະໂນມັດເນາະ. ໃຫ້ເຮົາຄລິກໄປທີ່ເສັ້ນອໍເດີເລີຍ, ເສັ້ນສີຟ້າທີ່ເຮົາເປີດຫວ່າງກີ້ນີ້. ແລ້ວມັນຈະມີຄຳສັ່ງຂຶ້ນມາທາງລຸ່ມເນາະ, ມັນມີຄຳວ່າ SL ໃຫ້ເຮົາກົດ SL ມາເນາະ. ແລ້ວເຮົາລາກໄປໃນຈຸດທີ່ເຮົາຄິດວ່າຂາດທຶນສູງສຸດໄດ້ເທົ່າໃດ, ຢ່າງເຊັ່ນວ່າ 5 ໂດລາ, ເຮົາສາມາດລາກໄປເລີຍ 5 ໂດລາ, ມັນຈະມີຕົວເລກລະບຸໄວ້ເລີຍເນາະ. ແລ້ວບັດນີ້ TP ເນາະ ກໍຄືຈຸດຕັດກຳໄລອັດຕະໂນມັດ, ໃຫ້ເຮົາລາກໄປເລີຍໃນຈຸດທີ່ເຮົາພໍໃຈໃນກຳໄລ. ແລ້ວກົດໄປທີ່ລູກສອນສີຟ້າເພື່ອທີ່ຈະອອກຄຳສັ່ງເນາະ, ແລ້ວກົດຄຳວ່າປັບປ່ຽນປຸ່ມສີແດງ. ຫຼັງຈາກນັ້ນກໍຖືວ່າເປັນອັນສຳເລັດເສັດສິ້ນເນາະ, ການຕັ້ງ TP SL ຖືວ່າເປັນທີ່ຮຽບຮ້ອຍ. ຫຼັງຈາກທີ່ເຮົາຕັ້ງ TP SL ເປັນທີ່ຮຽບຮ້ອຍເນາະ ເປັນແລ້ວເນາະ ບັດນີ້ເຮົາຊິມາປິດອໍເດີ ກ່ອນທີ່ຈະໄປເຖິງເສັ້ນ TP SL ເນາະ. ເຮັດຈັ່ງໃດ? ກໍຄືໃຫ້ເຮົາກົດໄປທີ່ເສັ້ນອໍເດີໄດ້ເລີຍເນາະ ອໍເດີບາຍ ແລ້ວກົດຄຳວ່າປິດ ຄຳສັ່ງທີ່ໂຊຂຶ້ນມາ ແລ້ວກົດຄຳວ່າປິດໂຕໃນປຸ່ມສີເຫຼືອງອີກຄັ້ງໜຶ່ງເນາະ. ຫຼັງຈາກນັ້ນອໍເດີເຮົາກໍປິດເປັນທີ່ຮຽບຮ້ອຍເນາະ. ບັດນີ້ເຮົາຊິມາອໍເດີເຊລກັນແດ່ເນາະ ໃຫ້ເຮົາກົດໄປເລີຍເນາະ ຄຳວ່າເຊລ. ຫຼັງຈາກກົດ ອໍເດີກໍເດ້ງຂຶ້ນມາ ແລ້ວກົດທີ່ເສັ້ນອໍເດີ ເພື່ອທີ່ຈະຕັ້ງ TP SL ກົດ SL ເນາະ ແລ້ວລາກໄປໃນຈຸດທີ່ຍອມຮັບໄດ້ ແລ້ວກໍກົດ TP ລາກໄປໃນຈຸດທີ່ພໍໃຈເນາະ. ຫຼັງຈາກເລື່ອນໄປໃນທີ່ພໍໃຈແລ້ວ ໃຫ້ກົດລູກສອນສີຟ້າ ເພື່ອທີ່ອອກຄຳສັ່ງ ແລ້ວກໍກົດປັບປ່ຽນ. ຖືວ່າເປັນອັນສຳເລັດເສັດສິ້ນໃນການຕັ້ງ TP SL ເນາະ ຄ້າຍໆກັນເລີຍ ແຄ່ກົງກັນຂ້າມກັນ. ແລ້ວສົມມຸດໃນກໍລະນີທີ່ເຮົາຢາກປັບປ່ຽນ SL ທີ່ເຮົາຕັ້ງໄວ້ແລ້ວເນາະ ຢາກເລື່ອນໄປ ເຮົາສາມາດກົດທີ່ເສັ້ນ SL ຫຼື TP ອັນໃດກໍໄດ້ເນາະ ຢ່າງໃດຢ່າງໜຶ່ງ ແລ້ວເລື່ອນໄປໃນຈຸດທີ່ເຮົາພໍໃຈໄດ້ເລີຍ ຢາກປັບປ່ຽນເນາະ. ສົມມຸດວ່າເລື່ອນຈຸດນີ້ໄປຫາຈຸດນີ້ TP ເລື່ອນຈຸດນີ້ໄປຫາຈຸດນີ້ ແລ້ວກໍກົດລູກສອນສີຟ້າອີກເທື່ອໜຶ່ງນະ ເພື່ອປັບປ່ຽນ. ຖືວ່າເປັນອັນສຳເລັດເສັດສິ້ນເນາະ. ແລ້ວບັດນີ້ເຮົາມາເບິ່ງປະຫວັດເນາະ ກໍຄືໃຫ້ເຮົາກົດຄຳວ່າປະຫວັດ ທີ່ເປັນຮູບວົງມົນເນາະ ແລ້ວມັນຈະໂຊປະຫວັດທັງໝົດທີ່ເຮົາເທຣດໄດ້ເທຣດເສຍຕ່າງໆເນາະ ຕິດລົບ ຫຼືວ່າຜົນບວກຕ່າງໆ ມັນຈະໂຊທັງໝົດຢູ່ນີ້ເລີຍເນາະ. ແລ້ວບັດນີ້ເຮົາຢາກສະຫຼັບບັນຊີເດ ເຮົາຈະເຮັດຈັ່ງໃດເນາະ? ໃຫ້ເຮົາກົດໄປທີ່ຮູບຟັນເຟືອງຄືເກົ່າເລີຍ ກົດໄປຄຳຕັ້ງຄ່າເນາະ ແລ້ວກົດໄປທີ່ບັນຊີແລກທີ່ເຮົາລັອກອິນຢູ່ ມັນຈະມີບັນຊີຕ່າງໆເນາະ ທີ່ເຮົາສາມາດເລືອກທີ່ຈະລັອກອິນບັນຊີໃດໜຶ່ງໄດ້ ບັນຊີເດໂມບໍ ບັນຊີແທ້ບໍ. ບັນຊີແທ້ເບິ່ງຈັ່ງໃດ? ບັນຊີແທ້ກໍຄືຈະບໍ່ມີຄຳວ່າເດໂມຕິດພາດເນາະ. ແຕ່ຄັນເປັນບັນຊີເດໂມເດ ບັນຊີເດໂມມັນຈະມີໜັງສືສີຂຽວພາດໄວ້ທາງເທິງມຸມຂວາເທິງຫັ້ນເນາະ ອັນນັ້ນຄືບັນຊີເດໂມເນາະ. ແລະສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຄລິບຕໍ່ໄປເນາະ. ຂໍຂອບໃຈ.